ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດ ມານຳສະເໜີຕໍ່ກັບບັນດາທ່ານ. ຫວຽດນາມຕ້ອນຮັບແຂກທ່ອງທ່ຽວສາກົນປະມານ 6.76 ລ້ານເທື່ອຄົນໃນໄຕມາດ 1. 3 ເດືອນຕົ້ນປີ 2026 ຍອດຈຳນວນແຂກທ່ອງທ່ຽວມາຫວຽດນາມບັນລຸ 6.76 ລ້ານເທື່ອຄົນ, ເພີ່ມຂຶ້ນ 12.4 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີ 2025 ໃນສະພາບການທ່ອງທ່ຽວທົ່ວໂລກຖືກຜົນກະທົບຈາກການປະທະກັນດ້ານພູມິສາດການເມືອງ, ຂະແໜງທ່ອງທ່ຽວຫວຽດນາມຍັງມີສັນຍານເຕີບໂຕຢ່າງຕັ້ງໜ້າ. ຕາມສະຖິຕິຂອງກົມທ່ອງທ່ຽວແຫ່ງຊາດຫວຽດນາມແລ້ວ, ໄລຍະສະເພາະເດືອນມີນາ 2026 ຫວຽດນາມຕ້ອນຮັບແຂກທ່ອງທ່ຽວສາກົນເກືອບ 2.1 ລ້ານເທື່ອຄົນ. 3 ເດືອນຕົ້ນປີ 2026 ຍອດຈຳນວນແຂກທ່ອງທ່ຽວມາຫວຽດນາມບັນລຸ 6.76 ລ້ານເທື່ອຄົນ, ເພີ່ມຂຶ້ນ 12.4 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີ 2025. ໃນໄຕມາດທີ 1 ປີ 2026 ແຂກທ່ອງທ່ຽວຈາກປະເທດຈີນ 1.4 ລ້ານເທື່ອຄົນ ແລະ ສາທາລະນະລັດເກົາຫຼີ 1.3 ລ້ານເທື່ອຄົນ. ນີ້ແມ່ນຈຳນວນແຂກທ່ອງທ່ຽວຫຼາຍທີ່ສຸດ, ກວມເອົາປະມານ 40 ສ່ວນຮ້ອຍ ຍອດຈຳນວນແຂກທ່ອງທ່ຽວສາກົນມາຫວຽດນາມ. ສິ່ງທີ່ໜ້າສົນໃຈ, ແຫຼ່ງແຂກທ່ອງທ່ຽວທີ່ມາຈາກບັນດາປະເທດເອີຣົບ ມີລະດັບເພີ່ມຂຶ້ນລວມແມ່ນ 55.6 ສ່ວນຮ້ອຍ, ພິເສດຣັດເຊຍໄດ້ເພີ່ມຂຶ້ນເຖິງ 163.4 ສ່ວນຮ້ອຍ, ສະແດງໃຫ້ເຫັນຄວາມເອົາໃຈໃສ່ຕໍ່ຫວຽດນາມຂອງແຂກທ່ອງທ່ຽວຣັດເຊຍນັບມື້ນັບຫຼາຍຂຶ້ນ. ກອງປະຊຸມສາກົນຮ່ວມສາທາລະນະລັດເກົາຫຼີ ແລະ ສະຫະລັດອາເມລິກາ ກ່ຽວກັບການຕ້ານການກໍ່ການຮ້າຍ ໄຂຂຶ້ນໃນຕົ້ນເດືອນເມສາຜ່ານມາ ຢູ່ນະຄອນອິນຊອນຂອງສາທາລະນະລັດເກົາຫຼີ ເປັນເວລາ 5 ວັນ ເພື່ອເຕົ້າໂຮມບັນດານັກຊ່ຽວຊານ ແລະ ກຳລັງຮັບໜ້າທີ່ພິເສດ ລວມມີ 150 ຄົນ ທີ່ມາຈາກເກືອບ 20 ປະເທດ, ໃນນັ້ນລວມມີສະຫະລັດອາເມລິກາ, ອົດສະຕາລີ, ການາດາ ແລະ ຟີລິບປິນ. ນີ້ຖືວ່າເປັນຄັ້ງທຳອິດໃນການຈັດສອງຂໍ້ລິເລີ່ມໃຫຍ່ ເວທີປາໄສການສຶກສາຕ້ານການກໍ່ການຮ້າຍສາກົນ ປະຈຳປີຂອງສາທາລະນະລັດເກົາຫຼີ ແລະ ກອງປະຊຸມສຳມະນາກຳລັງຮັບໜ້າທີ່ພິເສດຂັ້ນສູງຫຼາຍຝ່າຍ SLS ຂອງສະຫະລັດອາເມລິກາ ທີ່ສົມທົບກັນຈັດຕັ້ງຂຶ້ນ, ເຊິ່ງສະແດງໃຫ້ເຫັນເຖິງລະດັບບຸລິມະສິດນັບມື້ນັບສູງຂຶ້ນ ກ່ຽວກັບການຮ່ວມມືຫຼາຍຝ່າຍໃນການປ້ອງກັນຕ້ານບັນດາໄພນາບຂູ່ດ້ານຄວາມໝັ້ນຄົງໃໝ່. ເປົ້າໝາຍຕົ້ນຕໍຂອງກອງປະຊຸມແມ່ນປຶກສາຫາລືບັນດາມາດຕະການຮັບມືລວມຕໍ່ໜ້າບັນດາຮູບແບບກໍ່ການຮ້າຍໃໝ່, ການນຳໃຊ້ປັນຍາປະດິດ ຫຼື AI ສຸມໃສ່ສ້າງຮູບແບບເໝືອນຈິງ, ກໍຄືການຍົກສູງຄວາມສາມາດສົມທົບກັນ ແລະ ການກະທົບຕອບລະຫວ່າງບັນດາລັດຖະບານ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂໍ້ມູນຂ່າວສານຕ່າງປະເທດທີ່ໄດ້ນຳສະເໜີຕໍ່ກັບບັນດາທ່ານ. ມາຮອດນີ້ເວລາຂອງການນຳສະເໜີຂ່າວກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.